າຍດີ FC ທຸກໆຄົນເນາະ, ມື້ນີ້ເຮົາຈະມາຣີວິວກ້ອງມາກູນໂຕນີ້ເນາະ, ຍີ່ຫໍ້ມາກູນເນາະ. ລະດັບການຊູມກໍຖືວ່າ 5.5 ເຖິງ 25 ເນາະ, 5.5 ເຖິງ 25. ໂຕນີ້ເປັນປັບນອກເນາະ, ຊິໂລປັບນອກ ແລ້ວປັບຫຼາໂຕນີ້ເນາະ, ແລ້ວກໍມີວົງລໍ້ 5.5 ເຖິງ 25. ໂອ້ ງາມຫຼາຍໂຕນີ້ເນາະ. ຢູ່ເສັ້ນເລັງຈະມີໄຟເລເຊີເນາະ. ຂະຫຍາຍຕາມຊູມເນາະ, ກ້ອງເສັ້ນເລັງໂຕນີ້ເນາະ. ເສັ້ນເລັງຂະຫຍາຍຕາມຊູມ. ນ້ຳໜັກເບົາເນາະ, ຈະມີວົງລໍ້ໂຕນີ້ເນາະ ແຖມໃຫ້ ກຸນແຈຫົກຫຼ່ຽມ ອັນວົງລໍ້ໜຶ່ງອັນ ແລ້ວກໍຕີນເນາະ, ແລ້ວກໍມີທໍ່ບັງແສງ ມີແປ້ເຈັດກອງຊອງເນາະ, ໂຕນີ້ແຖມໃຫ້. ໃຜຢາກໄດ້ກໍທັກມາເດີ, ນ້ຳໜັກເບົາງາມ ບໍ່ໄດ້ເຄື່ອນເດີ. ຕາມທີ່ເຮົາໃຊ້ຜ່ານມາ ຖືວ່າກ້ອງໂຕນີ້ຖືວ່ານ້ຳໜັກເບົາ ແຕ່ວ່າທົນທານເນາະ, ບໍ່ເຄື່ອນງ່າຍ ກ້ອງໂຕນີ້ເນາະ, ງາມຫຼາຍ. ແລ້ວເຮົາຈະມາເວົ້າກ່ຽວກັບເຫຼັກໂຕນີ້ເນາະ, ມັນກ່ຽວກັບຍິງບໍ່ຢາກຖຽງເນາະ, ຍິງບໍ່ຢາກຖຽງລູກໝາກລີດເນາະ. ເຮົາມີສອງລະບົບ ສັບເຫຼັກເນາະ, ສັບເຫຼັກແລ້ວກໍປ່ຽນ ຊິເຮັດໃຫ້ເບິ່ງເນາະ. ຢູ່ໃນນີ້ມັນຈະ ເຂົາເຈົ້າຈະສັບເຫຼັກ 16 ຫວຽນເດີ ໂຕນີ້ເດີ ຂອງແທ້ 100% ເດີ. ບໍ່ຢ້ານຖືກຂອງກອບເນາະ, ຊື້ນຳຮ້ານເຮົາເນາະ 100% ເດີ ຂອງແທ້. ຢູ່ໃນນີ້ເຂົາເຈົ້າຈະສັບຄວ່ຳສອງຫງາຍສອງເນາະ. ຖ້າຫາກວ່າສັບແບບນີ້ ສັບລຽງຫວຽນແບບນີ້ມັນບໍ່ຖຽງ ກໍເຮົາກໍຖອດອອກມາເນາະ, ຖອດອອກມາເອົາເປັນຫງາຍສອງເນາະ, ເອົາເປັນຫງາຍສອງຄວ່ຳສອງ ເຮັດແບບນີ້ໄປຕະຫຼອດ. ມັນມີສອງວິທີສັບເນາະ, ຍົກຕົວຢ່າງວ່າ ຍິງລູກໝາກລີດ ໝາກລີດ ໝາກຟົງເນາະ, ສັບຄວ່ຳສອງຫງາຍສອງ ເຮົາກໍສັບຫງາຍກ່ອນເນາະ, ຫງາຍສອງກ່ອນ ແລ້ວກໍຈັ່ງຄວ່ຳ. ໂຕນີ້ຖ້າເຮົາກໍເບິ່ງຕາມສະພາບເນາະ, ເບິ່ງຕາມສະພາບ. ຖ້າຍິງລູກໝາກລີດນັ້ນລີດນີ້ກໍສັບຄືນເນາະ, ນີ້ ສັບແບບນີ້. ບາງທີສັບແບບນີ້ບໍ່ຖຽງ ກໍສັບຫງາຍສອງຄວ່ຳສອງ. ເຮົາຫຼິ້ນລົມສູງ ລົມກາຍ 3000 ເນາະ, ສັບແບບນີ້ຖຽງກວ່າຄວ່ຳສອງຫງາຍສອງ. ຄວ່ຳສອງຫງາຍສອງຫຼິ້ນລົມສູງ ລູກໝາກຟົງເນາະ, ເວລາລົມລົງມາຮອດເຫຼັກ 20 ລົງມາ ມັນຍິງ ມັນອາດຈະຖືກດີເນາະ. ຖ້າວ່າຢາກສັບຫວຽນຍິງ ຫຼິ້ນລົມແຮງ ຫຼື ລົມສູງ ເຮົາກໍຕ້ອງມາສັບໂຕນີ້ເນາະ. ເບົາຍິງມັນບໍ່ຖືກ ຈັກໜ້ອຍລີດນັ້ນລີດນີ້ເນາະ. ໂຕນີ້ເປັນເຫຼັກ 16 ຫວຽນ ປົກທູເນາະ. ໂຕນີ້ກໍບາງຄົນຖາມວ່າ ໃສເນາະ ເຫຼັກ 8 ຫວຽນກັບ 16 ຫວຽນນີ້ ເຫຼັກ 8 ຫວຽນກັບ 16 ຫວຽນນີ້ ໂຕໃດຖຽງກວ່າກັນເນາະ? ເຫຼັກ 8 ຫວຽນນີ້ 16 ຫວຽນນີ້ຖຽງ ລະດັບຄວາມຖຽງນີ້ຖືວ່າສູສີກັນເນາະ, ແຕ່ວ່າເຫຼັກ 8 ຫວຽນມັກກະຈຸກຈິກຈູຈີກວ່າ ມັກເຟ ມັກໄຫຼກວ່າເນາະ, ເພາະເປັນຫົວຈຸກໂຕນີ້ມັນເປັນຮູໃຫຍ່, ຫົວຈຸກໂຕ 8 ຫວຽນ ມັນມັກຈຸກຈິກຈູຈີກວ່າເນາະ. ແຕ່ວ່າຍິງໄລຍະການຍິງນີ້ ຖືວ່າ 16 ຫວຽນນີ້ຍິງໄດ້ຖຽງຕົກໄກກວ່າເນາະ, 8 ຫວຽນນີ້ຍິງຕົກໄວກວ່າ, ລູກປືນຕົກໄວ. ລູກປືນຕົກໄວກວ່າເນາະ. ໂຕນີ້ກໍອັບເກຣດເດີ. ຖ້າໃຜງົບບໍ່ເຖິງໂຕ 16 ແຫວນ ກໍເອົາເຫຼັກແຫວນອີ່ຫຍັງໄປໃສ່ເນາະ. ໂຕນີ້ກໍອັບເກຣດໃສ່ແຫວນມູວີອາຄືກັນພີ່ນ້ອງເນາະ. ໃຜຢາກໄດ້ແຫວນມູວີອາໄປປ່ຽນກໍສັ່ງໄດ້ເນາະ. ໂຕນີ້ ເຮົາອະນາໄມຊະເນາະ. ຖ້າເຮົາສັບແຫວນສອງແບບນີ້ບໍ່ທ່ຽງ ກໍຖືວ່າມາກວດເບິ່ງລະບົບສະປຣິງເຈົ້າເນາະ, ລະບົບສະປຣິງ ແລ້ວກໍລະບົບລຳເນາະ. ຖືວ່າສອງເຫຼັກນີ້ເນາະ ຖືວ່າຄວາມແມ່ນຄວາມທ່ຽງສູສີກັນ ສູສີ ສູສີກັນເນາະ, ບໍ່ມີໂຕໃດລື່ນໂຕໃດ. ຕ່າງແຕ່ວ່າໂຕ 16 ແຫວນນີ້ຍິງໄກທ່ຽງດີເນາະ, ລູກນີ້ທ່ຽງດີ ໂອເຄກວ່າເນາະ. ສຳລັບລຳ XM8 ໂຕນີ້ເນາະ, ນີ້ XM8 ໂຕນີ້ເນາະ, ໂຕລຳ XM8 ໂຕນີ້ຖືວ່າເຮົາສົ່ງໃຫ້ລູກຄ້າ ລູກຄ້າເຄີຍຍ່ອງເນາະ, ໄລຍະຢູ່ໄລຍະ 70-80 ແມັດນີ້ 3 ນິ້ວກວາຍ 3 ປາຍທູເນາະ. ເຄີຍສ້າງຊື່ສຽງໂດ່ງດັງໃຫ້ຮ້ານເຮົາເນາະ ສຳລັບລຳ XM8 ໂຕນີ້ນີ້ເນາະ. ສ່ວນຫຼາຍເຮົາຂາຍຕໍ່ເຄື່ອງຂອງແທ້ ແລ້ວກໍມີຄຸນນະພາບສູງເນາະ, ຈະເຮັດໃຫ້ລາຄາມັນເອົາຢາກພຸ່ງສູງຂຶ້ນໄປໜ້ອຍໜຶ່ງເນາະ. ຖືວ່າລຳ XM8 ໂຕນີ້ກໍໃຜຢາກໄດ້ກໍທັກມາເນາະ. ບາງຄົນຖາມວ່າລຳ XM8 ມີຈັກຄ້ຽວ? ລຳ XM8 ນີ້ມັນກໍມີແຕ່ແປດຄ້ຽວເນາະ, ເພິ່ນຈັ່ງເອີ້ນວ່າ XM8 ເນາະ. ໃຜຊິມີ 12 ຈັກເທື່ອ? ໜ້ອຍສຸດລຳ XM8 ມີ 12 ຄ້ຽວເນາະ. ເພິ່ນເອີ້ນວ່າລຳ XM8 XM8 ໝາຍເຖິງວ່າມັນຊິມີແປດຄ້ຽວ ຄຳວ່າ XM8 ເນາະ. ເຂົ້າໃຈແນວນັ້ນ. ລຳ X8 ໂຕນີ້ຖືວ່າເຄີຍສ້າງຊື່ສຽງເນາະ ໂດ່ງດັງໃຫ້ທາງຮ້ານຂອງເຮົາເນາະ, ມີລູກຄ້າຫຼາຍໆຄົນຊື້ໄປໃຊ້ເນາະ, ບາງຄົນກໍສັ່ງຊ້ຳ ສັ່ງແລ້ວກໍສັ່ງອີກເນາະ. ຖືວ່າເຄື່ອງຂາຍກໍຖືວ່າຈະຂາດໄປຕະຫຼອດຊ່ວງນີ້ເນາະ. ເອົາ ໃຜສົນໃຈກ່ອງມາກູນອີ່ຫຍັງ ລຸ້ນໂຕນີ້ເນາະ ມີໄຟເສັ້ນແດງອີ່ຫຍັງກໍທັກເຂົ້າມາເນາະ ງາມໆ ທັກເຂົ້າມາ. ມັກຂາກ່ອງແບບໃດເນາະ 11 ມິນ ຫຼື 20 ມິນ ບອກເຮົາເນາະ ເຮົາຊິຈັດໃຫ້. ສຳລັບລູກເນາະ ລູກຖືວ່າເຮົາເສີບປັດຈຸບັນນີ້ກໍຖືວ່າລູກຫົວລົມຕຸ້ຍເນາະ. ໃຜສົນໃຈຫວ່າງລົມ 0.58 ລຳລານ ແລ້ວກໍຄາບອນທຳມະດາກໍສັ່ງມາເນາະ. ອັນນີ້ເປັນຖືວ່າ 0.58. ໃຜສົນໃຈເຄື່ອງໂຕໃດກໍທັກເຂົ້າມາເນາະ ພີ່ນ້ອງເນາະ, ຮີບທັກເນາະ ກ່ອນເຄື່ອງຊິໝົດ. ຂໍຂອບໃຈຫຼາຍໆເນາະ ທີ່ເຂົ້າມາຕິດຕາມຮັບຊົມເນາະ.